ມາ ພີ່ນ້ອງມາ ເປີດພາບມາກໍເຫັນກັບນ້ອງຊີອິ້ວ ນ້ອງຊີອິ້ວຫາບຄຸ ຫາບນ້ຳ ມາຫົດຜັກເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ໃສ່ເສື້ອແດງແລ້ວມື້ນີ້ ບໍ່ແມ່ນສາວເສື້ອແດງແລ້ວ ເປັນ ເສື້ອຕົວນັ້ນໃສ່ສອງມື້ແລ້ວເດ້. ເອົາ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ຍາມບັນຍາກາດຕອນບ່າຍ ພີ່ນ້ອງ ແດດອ່ອນໆແດ່ຈັກໜ້ອຍແລ້ວແຫຼະ. ບ່າວລີເຂົ້າມາຫາທາງນ້ອງນ້ອຍເພິ່ນ ພີ່ນ້ອງເອີຍ ນ້ອງນ້ອຍ ຫຼືວ່ານ້ອງຊີອິ້ວ ທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈກັນຢູ່ນະຕອນນີ້ເນາະ ພີ່ນ້ອງເນາະ. ບ່າວລີເຂົ້າມາມື້ນີ້ມາເປີດຄລິບຢູ່ສວນນ້ອງເພິ່ນ ມັນພໍດີແລ້ວຖືໂອກາດພາພີ່ພານ້ອງມາເບິ່ງບັນຍາກາດຢູ່ສວນນ້ອງເພິ່ນ ພີ່ນ້ອງເອີຍ. ເພິ່ນປູກໝາກຖົ່ວເນາະ ໝາກຖົ່ວ ແລ້ວກະມີໝາກແຕງ ແລ້ວກະມີໝາກໂມ ພີ່ນ້ອງເອີຍ ປູກສອງໄຮ່. ໃຊ້ເວລາດົນປານໃດນີ້ລະ ຈັ່ງໄດ້ຊ່ຳນີ້ ຈັກມື້ ຈື່ບໍ່? ເດືອນປາຍ ອາຍາ ໂອ້ ໂດຍ ເດືອນປາຍເລີຍເນາະ ນີ້ກໍໄດ້ເນາະ. ຖືວ່າເຫິງເຕີບເດ້. ເບິ່ງເດີ ອ້າຍ ໂທດເດີ ຈະປຸງກ່ອນກໍໄດ້ ມືຈະປຽກບໍ່? ຕົວນີ້ໄມ້ໃຫຍ່ຢູ່ດອກ ຍັງບໍ່ຕາຍ ຕົວໜຶ່ງຕາຍແລ້ວ. ໂອເຄ ເຈົ້າຫາບນ້ຳມາແຕ່ໃສ? ແຕ່ໜອງ. ນ້ຳໜອງ. ໂດຍ. ໄກເຕີບບໍ່ນ້ຳໜອງ? ຈັກໜ້ອຍຈັ່ງຍ່າງໄປເບິ່ງເອົາ. ໂດຍ. ຊີ້ແຫຼະ ບ່າວລີກັບບ່າວຕຽງແຕ່ກ່ອນກະ ພີ່ນ້ອງເອີຍ ປູກຂາຍຢູ່ນາ ຖືວ່າເປັນອາຊີບເກົ່າເລີຍແບບນີ້ຫັ້ນນະ. ເພື່ອຊິໄດ້ຂາຍກະປະມານຢູ່ 2 ເດືອນປາຍ 3 ເດືອນໄປ ຖ້າຈຳບໍ່ຜິດປະມານນີ້ແຫຼະ. ອັນນີ້ຈະປູກຈັກປີແລ້ວ? ຫາກະປູກປີນີ້ຫຼືວ່າຈັ່ງໃດ? ຫາກະ 2 ປີ. 2 ປີນີ້. ໂດຍ. ປີກາຍນີ້ໄດ້ຂາຍຢູ່ບໍ່? ໄດ້ຂາຍ ແລ້ວກະ ໄດ້ຂາຍຢູ່ ຂາຍແລ້ວກະພໍດີງົວເຂົາເຈົ້າມາກິນ ແລ້ວກະພໍດີນ້ຳບົກກະປະເລີຍ. ເອົ້າ ໄດ້ກຳໄລຢູ່ຕິ? ບໍ່ໄດ້. ເອົ້າ ງົວກິນ. ຊ່ວງນັ້ນມັນເປັນໝາກໃຫ້ກະແຕກຂຽວ ງົວເຂົາເຈົ້າກິນ. ງົວຫຼາຍ. ໂອເຄ ຢູ່ປ່າເດ້ຍັງມີງົວຢູ່ເນາະ ເບິ່ງຄືຊິບໍ່ ຮົ້ວເຈົ້າມັນກະຊິແມ່ນນັ້ນແຫຼະ ອ້າຍວ່ານີ້ ມັນຕ້ອງນອນເຝົ້າຕະຫຼອດ ມັນຈັ່ງຊິບໍ່ນັ້ນ. ໂດຍ. ຮົ້ວລາວດຽວ ຮົ້ວເພິ່ນກໍໄດ້. ອີກຫາບໜຶ່ງກະບໍ່ແມ່ນຕິ ຊິແລ້ວບໍ່? ໄດ້ໄປແລ້ວບໍ່? ຄຸໜຶ່ງ ຄຸໜຶ່ງ ຄືແລ້ວ ອີກຫາບໜຶ່ງແລ້ວແຫຼະ. ໂດຍ. ເຮັດເຈົ້າເນາະ ເບິ່ງບໍ່ຊົງຊິເຮັດຜັກເຮັດຫຍ້າເປັນກໍເຮັດ ພີ່ນ້ອງເອີຍ. ທາງນີ້ເຈົ້າປູກບໍ່? ຈື່ບໍ່? ແມ່ນບໍ່ ຫຼືແມ່? ແມ່ແລ້ວກໍເຮົາ ພໍ່ ຢາຍກັນໄປ. ໂດຍ. ມັນກໍປູກ ໝາກຖົ່ວໂຕນີ້ ໂຕນີ້ໝາກ ໂມ ໝາກໂມ. ມີໝາກແຕງນຳແຕ່ວ່າ ມີ. ໝາກແຕງທາງພາກ ແຕ່ເບິ່ງຊົງນີ້ໝາກໂມຊິງາມກວ່າອ້າຍວ່າ. ໂດຍ. ແຕ່ບໍ່ແມ່ນໝາກຖົ່ວຫັ້ນນະ ມັນຄືຍາວກວ່າ ຄືຊິງາມກວ່າ. ຍາມໜາວພີ່ນ້ອງ ແລະ ມັນກໍຊິເຮັດໃຫ້ມີໝອກໃນຍາມເຊົ້າເນາະລະ. ມີ. ສ່ວນຫຼາຍອ້າຍຕື່ນບໍ່ທັນໝອກຈັກເທື່ອດອກ ຄົນຕື່ນສວຍ. ໝອກແລ້ວມັນຊິເຮັດໃຫ້ໃບມັນກູດມັນຈ່ອງແລ້ວບໍ່ເລີຍ ຍາມນະ ໝາກໂມ. ຕົວນີ້ຊິເປັນໝາກແຕງຕົວນີ້. ບໍ່? ອັນນີ້ໝາກແຕງຕົວນີ້. ໂດຍ. ໂອ້ ເປັນຈຸ້ມ ເປັນຈຸ້ມຢູ່. ໂດຍ. ແຕງແລ້ວກໍກົດໃສ່ໝາກໂມ. ເຈົ້າ ເອົາໄປຂາຍຢູ່ໃສນີ້ລະ ຄັນສົມມຸດວ່າມັນເປັນ ທາງ ຫາບໄປຂາຍຢູ່ທາງ ອັນໝ່ອງໂຄ້ງຫັ້ນ. ໂດຍ. ຫາບໄປ ໝ່ອງ ຫາບໄປ. ໂດຍ. ໝ່ອງບ່າວລີພໍ້ນ້ອງເພິ່ນມື້ແລກຫັ້ນແຫຼະ. ໂດຍ. ໂອ້ ຫຼາຍອີ່ຫຼີຕົວນີ້ ກຸ່ມ ນີ້ເຫັນບໍ່? ນີ້ແນວຫົດເພິ່ນກໍໄດ້ ບົວກໍບໍ່ໄດ້ມີ ບໍ່ໄດ້ໃຊ້ບົວເລີຍ ບົວຫົດນັ້ນນະ ເຫັນບໍ່? ເດ້ ອັນນີ້ມີອັນໜຶ່ງແມ່ນບໍ່? ໂດຍ. ນີ້ໆ ຄັນວ່າຫົດກັບແມ່ກໍແມ່ນເອົາຄູ່ລະອັນ. ໂດຍ. ເພິ່ນເຈາະຮູກະປຸກ ອັນນີ້ກໍມີ ນ້ອງຊີອິ້ວ ນ້ອງຊີອິ້ວຫັ້ນແຫຼະ ຮ້ອງຄັກຢູ່ ມີສອງຊື່ນີ້. ໂອເຄ ສະບາຍດີເດີນ້ອງເດີ. ສະບາຍດີ. ໂອເຄ ໄປ ໄປເບິ່ງນ້ຳໜອງກ່ອນ ແລ້ວຈັ່ງວ່າກັນ. ໜາວອີກແລ້ວມື້ນີ້ ເບິ່ງຊົງນີ້ພີ່ນ້ອງເອີຍ ເຢັນ. ບໍ່ໃສ່ຮອດເກີບອີກເດ້. ຄືຄົນຢູ່ໃນເມືອງໃນນາ ບໍ່ແມ່ນຄົນຢູ່ປ່າຢູ່ດອນ. ເຈົ້າຕົວະນະ ເຈົ້າຫາກັນມາແຕ່ວຽງບໍ່? ບໍ່. ຢ້ານວ່າ ວຽງແຮ່ງບໍ່ທັນໄປແລ້ວ ຈັກຢູ່ແຖວໃດ. ເບິ່ງນ້ອງຄືເພິ່ນ ຄືຜິວພັນດີຫັ້ນນະພີ່ນ້ອງເອີຍ ບໍ່ແມ່ນ ຄືບໍ່ແມ່ນຄົນຢູ່ໃນປ່າໃນດອນ. ກໍຮັກສາ ດູແລໄດ້ດີເທົ່ານັ້ນແຫຼະ. ໂອ້ ຢູ່ລຸ່ມພີ້ອັນນີ້. ໂດຍ. ນ້ອງເຈົ້າເອງນີ້ກໍໄດ້. ບໍ່ແມ່ນ. ເອົ້າ ໜອງລັດຕົວນີ້. ໜອງລັດ. ໂດຍ ແບບເຂົາເຈົ້າມາດຸດປາບິກອີ່ຫຍັງ ແລ້ວເຂົາເຈົ້າດຸດເດ້ ດຸດ. ມັນມີນ້ຳແລ້ວເຮົາກໍໃຊ້. ໂດຍ. ຄັນບໍ່ໃຊ້ມັນກໍແຫ້ງຂອງມັນຢູ່ແລ້ວນີ້ ເບິ່ງ. ໂດຍ. ອັນນີ້ເຈົ້າມາອາບຢູ່ນີ້? ບໍ່ ບໍ່ໄດ້ອາບ. ສິ້ນພິເລີຊະນີ້? ສິ້ນແມ່. ມາຊັກເຄື່ອງ. ໂອ້ ມັນບໍ່ເປັນຕາຊັກດອກ. ມັນ ຖ້າອາບແບບນ້ຳຂຸ່ນ ມັນຊິຄັນເດ້ຕົວນີ້. ໂດຍ. ໂອ້ ມັນມີງົວມີຄວາຍນຳລະເບິ່ງ. ມີ ເບິ່ງໄມອ້າຍເດີ ແໜ້ນໆເດີ. ໂອເຄ ໄດ້ຢູ່ດອກ ມາລະ ເຮີ້ຍ ເຢາະ. ໄມ ໂອ້ ອ້າຍໄມເຈົ້າໂລດເດ້. ຕາຍແລ້ວແຫຼະ. ເອົາໝາກໂມໃຫ້ໜຶ່ງໂລດແຫຼະເຈົ້າ. ໂອ້ ເຮີ້ຍ ເຮີ້ຍ ອຶບ ອຶບ. ປະເກີບອີກແລ້ວພີ່ນ້ອງ ຈ້ອນຂາສົ້ງຂຶ້ນຍ່າງບາດນີ້. ເບິ່ງນ້ອງເພິ່ນນີ້ຊິປະມານຫົວພຽງຫົວກັບເທົ່ານິ້ວ ເຄີຍຢືນຮຽງກັນຢູ່ບໍ່? ບໍ່. ໄລ່ເລ່ຍກັນບໍ່? ປະມານ ເບິ່ງກໍໄດ້ 100 ປາຍແມັດບໍ່ ຍ່າງມາຈາກອັນນີ້ ປະມານນີ້ແຫຼະ. ຄັນມີນ້ຳພໍເຮັດຢູ່ພີ່ນ້ອງ ມັນຍາກຊີ້ແຫຼະ. ໂດຍ. ເພື່ອຊິຫົດກໍ ໂອ້ຍ ເມື່ອຍ. ໂອ້ຍ ມັນແທງແລ້ວບໍ່? ແລ້ວແລ້ວໄຮ່ນີ້ເນາະ. ໂດຍ. ອັນຫົດແລ້ວໄຮ່ໜຶ່ງ ສອງໄຮ່ນະພີ່ນ້ອງ ອັນນ້ອງເພິ່ນປູກ. ຮຶບ ປະມານຫົດ ນ້ອງເພິ່ນຫົດຜູ້ດຽວເລີຍເດ້ ຫົດຕອນບ່າວແກ້ວພາມາກີ້ນີ້ ຫາກໍເລີ່ມຫົດຫວ່າງຫາບມາກີ້ນີ້ແລ້ວຫວາ ຫວ່າງບ່າວແກ້ວມານີ້. ໂອເຄ. ຄັນຂາຍກໍຊິໄດ້ບໍ່ຫຼາຍດອກອ້າຍວ່າ ບໍ່ແມ່ນວ່າດອກ ມັນໜ້ອຍພີ່ນ້ອງເອີຍ. ປູກຈັກ 10 ໄຮ່ນີ້ແມ່ນໄດ້ຫຼາຍແທ້ ພໍໄດ້ຫຼາຍແດ່ຢູ່. ຄືບໍ່ປູກຫຼາຍໆແດ່ ມັນເປັນຈັ່ງໃດ? ບໍ່ມີນ້ຳ. ຈັກໜ້ອຍມັນກໍບົກເລີຍ. ບົກແລ້ວກໍຖິ້ມຊື່ໆ ເສຍດາຍມັນ. ໂດຍ. ຄັນວ່າມີນ້ຳກອກ ເຂົາກໍຍັງພຽນຫຍຸ້ມເອົາ ຍັງພໍໄດ້ຢູ່ເນາະ ສົມມຸດວ່າເນາະ. ໂດຍ. ພີ່ນ້ອງເອີຍ ໂອ້ຍ ຕາຍ ເພາະວ່ານ້ຳໜອງນ້ອງໄປກີ້ນີ້ກະບໍ່ໄດ້ຫຼາຍນະ ເຫັນກະແມ່ນຄວາມຢູ່. ເປັນຢູ່ບໍ່? ຮະ? ເຈົ້າເວົ້ານຳໃຜ? ຄືຊິບໍ່ເປັນແລ້ວຊັ້ນ. ເດ້ ມັນກະຂຶ້ນຢູ່ ໄດ້ຢູ່ ແຕ່ວ່າມັນກະບໍ່ງາມປານໃດນີ້ ໂຕງາມໂຕບໍ່. ໂອເຄ ນີ້ ປູກຫຼາຍອີ່ຫຼີນີ້ ຂະຫຍະຢູ່. ໂອ້ ນີ້ພີ່ນ້ອງເອີຍ ມັນກໍ ມັນຂຶ້ນນີ້ງຳກັນເບິດທີບນີ້. ຄັນວ່າມີນ້ຳພໍແລ້ວ ຢາກປູກຫຼາຍກວ່ານີ້ຢູ່ຕິເນາະ. ໂດຍ. ຄັນເຮົາປູກຫຼາຍອີ່ຫຼີແຫຼະ ຫາພໍ່ຄ້າກາງໃຫ້ເພິ່ນມາຮັບເອົາ ມາຮອດສວນໂລດ. ສົມມຸດວ່າໝາກໂມໝາກຫຍັງຫັ້ນນະ. ເບິ່ງຫຍັງ ທີມງານເພິ່ນມາຫາ. ໂດຍ. ຕົກໃຈບໍ່? ມາຫຼາຍແທ້ເດີ ຍັງບໍ່ໄດ້ໝົດເດ້ນີ້. ໂອເຄ ໄປ ບໍ່ເປັນຫຍັງ ຫົດໂລດ. ໂດຍ. ສະບາຍມາກ ບໍ່ມີຫຍັງ ເພິ່ນມາຢ້ຽມຊື່ໆ. ໂດຍ. ດຽວອ້າຍຊິນັ່ງຄຸຍນຳຢູ່ຈັກໜ່ອຍ ຫົດເບິ່ງ. ເປັນສິບເລີຍ. ແນວໃດເຈົ້າບໍ່ເຄີຍເຫັນ ເຈົ້າກໍຊິໄດ້ເຫັນຢູ່ດອກ. ຢ້ານລະ ຢ້ານລະ. ຫຼາຍຄົນ ຫຼາຍຄົນ. ບໍ່ມີຫຍັງ ເພິ່ນເອົາຂອງມາຝາກມາຕ້ອນຈັ່ງຊີ້ດອກ. ຊີ້ແລ້ວ ຊຸມອ້າຍໄປເຮັດເຮືອນກັບນ້ອງປານ້ອງຫຍັງກໍເພື່ອຊິແລ້ວ. ໂດຍ. ມາຢູ່ນຳກັນຫຼາຍເດືອນເຕີບໄດ໋. ໂດຍ. ເຮັດແລ້ວແລ້ວກໍໄປທາງອື່ນຕໍ່. ເສີບ ຕົວນີ້ໄກ່ສະ ໄກ່ສະຫັ້ນເດ້ ຮຽບຮ້ອຍ ຄູ່ໂພະ. ງາມຄັກຢູ່ ມີນ້ອງໝາກແຕງໝາກອັນນີ້ເພິ່ນກໍໄດ້. ແຕ່ວ່າກໍລະນີວ່ານ້ຳ ຄືນ້ອງເວົ້າຫັ້ນແຫຼະ ນ້ຳຢ່າງດຽວເລີຍ. ຖ້ານ້ຳມັນບໍ່ພໍແລ້ວ ມັນກໍເຮັດຫຍັງບໍ່ໄດ້ນະ. ມັນຕ້ອງອາໄສນ້ຳ. ຍິ່ງລົມແບບນີ້ ນ້ຳໜອງທີ່ນ້ອງເພິ່ນນີ້ ມັນກໍແຫ້ງໆໄວ. ໂດຍ. ແປັບດຽວ ພີ່ນ້ອງເອີຍ. ໂອເຄ ໄປ ອີກຈັກຫາບໜຶ່ງ ຫາບໜຶ່ງແຫຼະ ອ້າຍຊິນັ່ງຄຸຍນຳຈັກໜ່ອຍແຫຼະ. ໂດຍ. ອ້າຍກໍຊິໄປບ້ານອັນນັ້ນຕໍ່ ຊິມີທາງໄປຢູ່ ພີ່ນ້ອງເອີຍ. ຄ່ຳໄວກະເດາະ ຍາມນີ້ກໍໄດ້. ອ້າຍຊິແນະນຳຕ່າງໆໃຫ້ ຢ້ານວ່າບໍ່ເຂົ້າໃຈ. ໂດຍ. ໄປ ວ່າຢາກຫາບຢູ່ ແຕ່ບໍ່ມີຜູ້ຈັບກ້ອງໃຫ້. ເກືອບຂາດ ເກືອບແມ່ຂາດ. ນີ້ ຫຼືວ່າເກີບເຈົ້າຂາດກິ່ງໜຶ່ງເລີຍນະ ສະດອກ. ເກືອບເຮົາກໍຂາດຄືກັນ. ນາຍເບິ່ງມື້ນັ້ນບໍ່? ໂດຍ. ຍັງບໍ່ໄດ້ໃໝ່ຢູ່. ຍັງ. ໃຊ້ເບີຫຍັງ? ເບີຫຍັງບໍ່ຮູ້. ເອົ້າ ປະມານເບີ 8 ເບີ 9 ນີ້ແຫຼະ ນ້ອງເພິ່ນ ຄັນເກືອບອີແຕະກໍໄດ້ ຕີນນ້ອຍໜຶ່ງ. ຍ່າງຈັກ 10 ຮອບນີ້ກະເຫື່ອແຕກຢູ່ພີ່ນ້ອງເອີຍ. ຍ່າງຫົດທຸກມື້ນີ້ກະຈ່ອຍເລີຍ. ບໍ່ ອ້າຍນີ້ ນ້ອງນີ້ແຫຼະ. ໂອ້ ອ້າຍນີ້ແຫຼະນີ້ ເຈົ້າມັນພໍດີແລ້ວເຈົ້າ. ພີ່ນ້ອງເອີຍ ເວລານີ້ແຫຼະບໍ່ໄດ້ ຢາກຫາບນຳຢູ່ ພໍຊິໄດ້ຫຸ່ນດີໆນີ້. ນີ້ນ້ຳໜອງພີ່ນ້ອງເອີຍ ບໍ່ໄດ້ເລິກບໍ່ລະ? ບໍ່. ເຄິ່ງບໍ່ແອວເຈົ້າລົງໄປ? ບໍ່ຮອດຊ້ຳນະ. ບໍ່ຮອດແອວຊ້ຳ. ໂດຍ. ໂອ້ຍ ມັນ ລົງໄປລຸ່ມຫັ້ນເປັນຫຍັງຊະ? ແມ່ນຫ້ວຍບໍ່? ນີ້ໆ ທາງນີ້. ແມ່ນ. ມີນ້ຳບໍ່? ມີ. ແຕ່ມັນໄກ ໄກເກີນ ກໍບໍ່ໄຫວອີກ. ມັນເປັນທ່າຂຶ້ນມານະ. ໂອ້ ມັນໄກ. ໂອ້ ຕາຍ. ເອົາ ລອງມາຢ່າງດຽວ ບໍ່ໄດ້ຫ່ວງຫຍັງດຽວນີ້. ມັນຕົກລະ. ເຮີ້ຍ ຢ່າ ໄດ້ເນາະ ນ້ອງເພິ່ນນີ້ກໍໄດ້. ໄປ ມາເອົານ້ຳນຳດິນ ຂົາເຈົ້າ. ໂດຍ. ເຈົ້າດຸດນ້ຳມັນລະມາຂໍ ບໍ່ແມ່ນມາຂໍດອກ ເຈົ້າຂໍໄດ້ຕິ? ໄດ້ແລ້ວ. ຄືເພິ່ນຊິບໍ່ຮ້າຍດອກເນາະ. ໂດຍ. ມັນແຫ້ງຊື່ໆ ວ່າປະໄວ້ກໍໄດ້. ໄປ ໂອ້ຍ ຢ່າມັນຕ່ຳນີ້ບໍ່? ໂດຍ. ໂອເຄ ແລ້ວເຈົ້າໄປປົງຄຸໄວ້ແລ້ວ ເຈົ້າມາຫາອ້າຍພີ້ເດີ. ໂດຍ. ມາຫາໜ້ອຍໜຶ່ງ. ໂອເຄ ພີ່ນ້ອງມານັ່ງຄຸຍກັບນ້ອງເພິ່ນຈັກໜ້ອຍກ່ອນ ມີແຕ່ຍ່າງຫຼົບໄປຫຼົບມາຢູ່. ພີ່ນ້ອງເພິ່ນເບິ່ງກໍລາຍຕານຳເດ້. ບ່າວໄລເພິ່ນມາເທື່ອໜຶ່ງແລ້ວບໍ່? ໂດຍ. ເພິ່ນມາເວົ້າຫຍັງນຳຫະ? ໄວ້ມາເວົ້າເລື່ອງເຈາະນ້ຳສ້າງ. ເພິ່ນຊິເຈາະນ້ຳໃຫ້. ໂດຍ. ໂອ້ຍ ໂຊກດີ. ໂດຍ. ຊິເຈາະນ້ຳໃຫ້ ມື້ໃດຫະ? ເຂົາເຈົ້າເວົ້າວ່າຄັນອັນ ພວກເຈາະອັນ ເຂົາເຈົ້າວ່າຄາວຽກແຫຼະ ບາງທີກໍມື້ອື່ນ. ມື້ອື່ນເລີຍ. ໂດຍ. ຄັນເຂົາເຈົ້າຄາວຽກກໍເລື່ອນໄປອີກມື້ອື່ນ. ໂອເຄ ໂອເຄ ພີ່ນ້ອງ ນີ້ເດ້ ນີ້ຄື ເພາະວ່າອ້າຍເລື່ອນມາເຫັນປັ້ງເລີຍນີ້ແມ່ນບໍ່? ໂດຍ. ບໍ່ໄດ້ເຫັນຕົວເອງບໍ່ຊັ້ນນະ? ບໍ່ ບໍ່ໄດ້ເຫັນເລີຍ. ເຂົ້າໄປຫາ ເບິ່ງບໍ່? ເບິ່ງບໍ່? ຈັກໜ້ອຍບໍ່? ເອົາເບິ່ງເອົາ ເອົາເບິ່ງເອົາ. ເທົ່າໃດເພິ່ນເອົາເງິນມາໃຫ້ຈັບ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ເພິ່ນວ່າຊິເຮັດຫຍັງໃຫ້? ເຈາະທໍ່ເຈາະນ້ຳໃຫ້ແມ່ນບໍ່? ໂດຍ ແມ່ນ. ໂອເຄ ບໍ່ວ່າບໍ່ໄດ້ເບິ່ງ ບໍ່ໄດ້ເບິ່ງເລີຍ ບໍ່ໄດ້ເບິ່ງເລີຍເຈົ້າກໍໄດ້. ບໍ່. ຫາບໍ່ເຫັນ. ເຫັນແຕ່ອັນຊ່ອງບ່າວຕຽງເຂົ້າໄປກະ. ເອົ້າ ເນາະ ຕາຍຄັກ. ໂອເຄ ບໍ່ເປັນຫຍັງ. ບ່າວລີມາຫານ້ອງເພິ່ນເທື່ອທີສອງນີ້ຢູ່ນະ ເທື່ອແລກຫັ້ນຢູ່ຮິມທາງເນາະ ກະມາ ເພາະວ່າຕອນນີ້ຫັ້ນພີ່ນ້ອງໃຫ້ຄວາມສົນໃຈຫຼາຍ ສົນໃຈນ້ອງເພິ່ນນີ້ຫຼາຍແຮງ ກະເພິ່ນສົງສານເຈົ້າຫັ້ນແຫຼະ ກະບາບ ແລ້ວກະເພິ່ນມັກເຈົ້າດຸເຈົ້າໝັ່ນຫັ້ນນະ ເວົ້າຈາກໍດີວ່າຊັ້ນ ສ່ວນຫຼາຍ ສຽງສ່ວນຫຼາຍເພິ່ນມັກ. ໂດຍ. ແລະ ບັດນີ້ແຫຼະ ກີ້ນີ້ກໍນ້ອງເພິ່ນເຫັນທີມງານມາຫຼາຍ ເພິ່ນກໍຕົກໃຈ ແບບ ບໍ່ເຄີຍເຫັນ ແບບວ່າຕົກໃຈແບບໃດລະ ແບບ ບໍ່ເຄີຍເຫັນຄົນມາຫຼາຍ ມັນກໍແປກໆຢູ່ເນາະ. ໂດຍ. ແຕ່ເກົ່າເຮົາຢູ່ກັບພໍ່ກັບແມ່ງຽບໆ ແມ່ນບໍ່? ແມ່ນ ບໍ່ເຄີຍ ສະໝ້ອຍສະໝີຢູ່. ເຈົ້າຄິດແນວໃດຊະເອົາ? ໃນໃຈວ່າບໍ່ຢາກໃຫ້ມາບໍ່ ຫຼືວ່າແບບໃດ ຫຼືວ່າຈັ່ງໃດ? ຢາກໃຫ້ມາຢູ່. ໂດຍ ຢາກໃຫ້ມາ ແຕ່ວ່າມັນຍັງບໍ່ທັນຄຸ້ນເຄີຍ. ໂດຍ. ອຸ້ຍ ມັນນັ່ງຜິດໝ່ອງບໍ່ຈັກອ້າຍວ່າ ສົງໄສ. ໄດ້ບໍ່? ໄດ້. ເບິ່ງ ຈັກຊິເລີ່ມແນະນຳນ້ອງເພິ່ນແບບໃດ. ກໍໄດ້ເຫັນນຳຄລິບຢູ່ວ່າແມ່ ທາງແມ່ນີ້ກໍຢ້ານ ໄດ້ຍິນເວົ້ານຳນ້ອງເພິ່ນມື້ເຊົ້ານີ້ ວ່າທາງແມ່ຕູ້ກໍຢາກຮູ້ສຶກຢ້ານໆ ບໍ່ ມັນແບບວ່າມັນບໍ່ຄຸ້ນເຄີຍນະ. ຈັກແຂກມາແຕ່ໃສ ຈັກໜ່ອຍຄົນນັ້ນມາຄົນນີ້ມາເດ້ ບໍ່ເຄີຍເຫັນຈັກເທື່ອ. ນີ້ແຫຼະເພິ່ນຫັ້ນກະຊິມາຊ່ອຍເຈົ້າຫັ້ນແຫຼະຫຼາຍ ຫາທາງຊ່ອຍເຈົ້າວ່າຊັ້ນຊະ. ໂດຍ. ກະທີມງານຊຸມອ້າຍຫັ້ນຫຼາຍຄົນ. ໂດຍ. ຫຼັກໆກໍແມ່ນບ່າວຕຽງ ທີ່ເພິ່ນນຳພາທີມງານ ເປັນອ້າຍຂອງອ້າຍນີ້. ໂດຍ. ເປັນບ່າວຕຽງ ແລ້ວກໍມີທີມງານໝູ່ຄູ່ນຳກັນຫັ້ນແຫຼະ ຊ່ອຍເຫຼືອນຳກັນຫຼາຍຄົນ. ໂດຍ. ແລະ ບັດນີ້ແລ້ວກໍແຕ່ລະເຂດກໍຊຸມອ້າຍກໍຊິປະມານນີ້ແຫຼະ ມາຫຼາຍຄົນ ມາແບບວ່າຫາທາງຊ່ອຍນະ ຊິຊ່ອຍໂຕໃດກ່ອນ ຊິຊ່ອຍໂຕໃດກ່ອນ ແລະ ຊິຊ່ອຍໄດ້ຫຼືບໍ່ໄດ້ກໍອີກປັດໄຈໜຶ່ງ ໂຕນັ້ນກໍໄດ້. ໂດຍ. ແຕ່ວ່າຊິມາຢູ່ແບບນີ້ຈັກມື້ໃດ ຈັກເຫິງຈັກຊ້າຈັກໄວ ແລະ ກໍບໍ່ຮູ້ຄືກັນ. ຄືກໍລະນີເຄສນ້ອງປາບໍ່ ທີ່ເຈົ້າເຫັນທີ່ຜ່ານມາຫັ້ນແຫຼະ ອັນຢູ່ໃນບ້ານເຈົ້າເອງຫັ້ນແຫຼະ ກໍຊຸມອ້າຍກໍໄປຊີ້ແຫຼະ ໄປທ່ຽວໄປທ່ຽວມາຫຼາຍເດືອນບໍ່ຈັກ ຕອນນັ້ນກໍໄດ້. ໂດຍ. ຈົນວ່າໄດ້ຄົບເບິດພຸ້ນແຫຼະ ເຮັດເຮືອນເຮັດຊານເຮັດອີ່ຫຍັງໃຫ້ແລ້ວເບິດທຸກຢ່າງແຫຼະ ແລ້ວກໍພາກັນໄປຊ່ອຍທາງອື່ນຕໍ່ ບາດນີ້ຫັ້ນນະ. ໂດຍ. ແຕ່ກໍນ້ອງນີ້ກໍຊິຄືກັນ ແຕ່ວ່ານ້ອງຊິໄດ້ຄືນ້ອງປາບໍ່ນີ້ ອ້າຍກໍບໍ່ໝັ້ນໃຈເດີ. ໂດຍ ກະໄດ້ສ່ຳໃດກໍເອົາເນາະ. ໂດຍ ບໍ່ວ່າກັນຕິ. ບໍ່ ໄດ້ເລັກໄດ້ໜ້ອຍກະຢ້ານວ່າ ອ້າວ ມາຫາເຮົາຊື່ໆ ເຮົາບໍ່ໄດ້ຫຍັງນຳຫຍັງຊີ້ນະ ກະເວົ້າສູ່ກັນຟັງ ແລະກະຢາກໃຫ້ນ້ອງຫັ້ນອົດທົນໜ້ອຍໜຶ່ງ. ອົດທົນ ໂດຍ ກໍບໍ່ແມ່ນອົດທົນຫຍັງດອກ ອົດທົນເວົ້ານຳອ້າຍໆເພິ່ນນີ້ແຫຼະ ຄືຊີ້ແຫຼະ. ຜູ້ໜຶ່ງແຕ່ລະມື້ອາດຊິມາຖ່າຍຄລິບເຈົ້າຫັ້ນ ອາດຈະຫຼາຍຄລິບ ໂດຍ ເປັນ 10 20 ຄລິບບໍ່ກໍແລ້ວແຕ່ ກໍບໍ່ມີຫຍັງ ນ້ອງກໍເວົ້ານຳເພິ່ນປົກກະຕິຫັ້ນແຫຼະ. ໂດຍ ນ້ອງໂອເຄຢູ່ບໍ່? ໄດ້ ໄດ້ ແຕ່ວ່າບໍ່ຈື່ຊື່ແຫຼະ. ໂອເຄ ຢ້ານວ່າ ຄັນວ່າຢ້ານແລ້ວ ອ້າຍກໍຊິບອກທີມງານໃຫ້ວ່າຢ່າບໍ່ມາ. ບໍ່ ກໍບອກໃຫ້ແມ່ເຈົ້າເຂົ້າໃຈນຳແດ່ຫັ້ນແຫຼະ ທັງພໍ່ ໂດຍ ທັງແມ່ເຈົ້າ ກໍຊຸມອ້າຍມາແລ້ວບໍ່ມີແນວອື່ນດອກ ມາຫາທາງຊົດຊ່ອຍເຈົ້ານີ້ແຫຼະ. ຄັນເຈົ້າວ່າ ເຮົາບໍ່ໄຫວເດ້ອ້າຍ ເຮົາເມື່ອຍ ເຮົາບໍ່ ຂີ້ຄ້ານເວົ້ານຳ ເຮົາບໍ່ຢາກເວົ້ານຳ ບໍ່ມາກໍຢ່າ ອ້າຍກໍຊິບອກທີມງານໃຫ້. ກໍເວົ້າໃຫ້ ກໍເວົ້າກັນຮ້ອນໆໂລດໄດ໋ພີ່ນ້ອງ ຕອນນີ້ບໍ່ໄດ້ອ້ອມຄ້ອມຫັ້ນນະ. ໂດຍ ທີ່ FC ເພິ່ນເບິ່ງ ເພິ່ນອາດຊິຮູ້ ເພິ່ນຮູ້ຢູ່ແລ້ວ ທີ່ເພິ່ນຕິດຕາມຊຸມອ້າຍມານະ. ແຕ່ວ່າເຈົ້າຊິໄດ້ຫຍັງ ໄດ້ຊົດຊ່ອຍ ໄດ້ມີການຊ່ວຍເຫຼືອຫຍັງຕໍ່ໄປ ກໍແລ້ວແຕ່ບຸນວາສະໜາເຈົ້າ. ຕອນນີ້ກໍອ້າຍກໍເວົ້າໃຫ້ບໍ່ໄດ້ເນາະ ຄືອ້າຍຊ່ອຍມານີ້ກໍຫຼາຍ ທີມງານຊ່ອຍມາ ບາງຄົນລົດຈັກກໍໄດ້ ເຮືອນກໍໄດ້ ນ້ຳກໍໄດ້ ໂດຍ ໄດ້ຄົບເບິດນະທຸກຢ່າງ. ແລ້ວກະທີ່ເຫຼືອກໍແມ່ນເຈົ້າດຳລົງຊີວິດຕໍ່ໄປ ຫາຢູ່ຫາກິນໄປບາດນີ້ຫັ້ນນະ. ໂດຍ ຄືຕອນນີ້ກຳລັງຊິໄດ້ນ້ຳເນາະ. ໂດຍ ກຳລັງຊິໄດ້ນ້ຳ ແລ້ວກະນ້ອງເພິ່ນເວົ້ານຳບ່າວລີຫັ້ນ ເພິ່ນຢາກໄດ້ພາຫະນະ ຢາກໄດ້ລົດຈັກ ກໍຢາກໄດ້ເຮືອນຊານຢູ່ໃນບ້ານໃນເມືອງຄືໝູ່ແດ່ຫັ້ນແຫຼະ ໂດຍ ວ່າຊັ້ນ. ອັນນະ ກະຟັງໄປຕອນນີ້ກໍໄດ້ພີ່ນ້ອງເອີຍ. ແຕ່ວ່ານອກຈາກນ້ຳນີ້ຫັ້ນແມ່ນ ຄັນວ່າຄືອ້າຍມີເງິນຊະ ອ້າຍວ່າຊິມາຖາມເຈົ້ານີ້ ເຈົ້າໃຫ້ອ້າຍຊື້ລົດມາໃຫ້ກ່ອນບໍ່? ຄືເຈົ້າເວົ້ານຳອ້າຍ ຢາກໄດ້ລົດເນາະ. ໂດຍ ຂີ່ເປັນແລ້ວບໍ່? ບໍ່ເປັນ ບໍ່ເຄີຍຂີ່ຈັກເທື່ອ. ເຮັດແນວໃດຊະບັດນີ້? ບໍ່ຮູ້ ຮຽນເອົາ. ໂດຍ ຮຽນ. ເພາະວ່ານ້ອງເພິ່ນຫັ້ນ ກໍລະນີວ່າຊີ້ແຫຼະ ປູກໝາກຖົ່ວເດ້ ປູກໝາກຖົ່ວໝາກແຕງ ໝາກຖົ່ວໃຫຍ່ ໝາກແຕງໃຫຍ່ ໝາກໂມໃຫຍ່ ກໍຕ້ອງຫາບໄປຂາຍ. ແມ່ນ. ຖ້າມີລົດຈັກເຮົາກໍມັດໃສ່ລົດຈັກໄປ ກໍໄຄແດ່ໄວແດ່ເນາະ. ໂດຍ ບໍ່ເມື່ອຍປານໃດ. ອາດຈະໄປສົ່ງແມ່ບໍ່ ບຶ້ນໄປສົ່ງແມ່ ແມ່ນັ່ງຂາຍ ນ້ອງເພິ່ນມາເອົາອີກ ໄປຂາຍອີກຊີ້ນະ ພີ່ນ້ອງ. ໂດຍ ກໍສະດວກຂຶ້ນຫັ້ນແຫຼະ ຄືເວົ້າຫັ້ນແຫຼະ ຍຸກສະໄໝນີ້ມັນກໍ ລົດນີ້ມັນຕ້ອງມີຄູ່ເຮືອນນະ ຖ້າວ່າມັນເປັນໄປໄດ້ ແລ້ວກໍໂທລະສັບໜຶ່ງກໍຕ້ອງມີໄວ້ສື່ສານຫາກັນນະ. ກໍເຂົ້າໃຈ. ກໍເຈົ້າເອງກໍເຄີຍຄິດເຄີຍຝັນບໍ່ວ່າຊິມີຄົນມາຫຸ້ມມາຫໍ່ແບບນີ້? ບໍ່ເຄີຍ. ມື້ນັ້ນຫັ້ນ ຄິດແນວໃດຈັ່ງໄດ້ອອກໄປຂາຍຂຽດ? ເປັນແນວໃດ ມື້ບ່າວລີພໍ້ມື້ແລກຫັ້ນ? ແມ່ບອກໄດ້ຂຽດແຫຼະ ແມ່ວ່າ ເຈົ້າອອກໄປຂາຍຂຽດເດີ ແມ່ຊິໄປເຮືອນດີ ຫໍ່ເຂົ້າຕົ້ມ ແລ້ວກໍໂດຍ ແລ້ວກໍອອກໄປຂາຍຂຽດ ອອກໄປທີແລກກະຜູ້ດຽວ ແລ້ວກະໝູ່ອອກມາ. ໄປນັ່ງຜູ້ດຽວຊ້ຳ ອອດຢອດຢູ່ຫັ້ນນະ. ໂດຍ ແລ້ວກໍມີທີ່ຄົນນັ້ນມາແດ່ ຄົນນີ້ມາແດ່ ກໍໂຮມກັນບາດນີ້. ແມ່ນ ມັນເປັນຈຸດຈຸດໜຶ່ງເລີຍ ພີ່ນ້ອງໜ້າຊິເຫັນເລື້ອຍໆຢູ່ດອກ ທີ່ທີມງານເຮົາບໍ່ໄປຖ່າຍ ຫຼືວ່າຢູທູບເບີທາງຝັ່ງໄທກໍມາຖ່າຍເລື້ອຍໆຢູ່ເດ້ຫັ້ນ. ທາງອ້າຍແມັກກໍມາ ອ້າຍແມັກເລາະຕະຫຼາດຕະລີຫັ້ນ ເພິ່ນກໍມາເລາະຖ່າຍເລື້ອຍໆຢູ່ໃນຫັ້ນ. ແລ້ວກໍທີມງານເຮົາກໍຖ່າຍເລື້ອຍຢູ່ ແມ້ແຕ່ບ່າວລີເອງກໍຖ່າຍເລື້ອຍໆ ລົງຊື້ຊ່ອຍເພິ່ນເລື້ອຍໆຢູ່. ມັນເປັນຈຸດຈຸດໜຶ່ງເລີຍຢູ່ໃນຫັ້ນ ແຕ່ວ່າກໍຄົນກໍຊິບໍ່ຫຼາຍປານໃດເນາະ. ແມ່ນ ມັນກໍຊິສູ້ຖະໜົນໃຫຍ່ບໍ່ໄດ້. ແມ່ນ ແຕ່ວ່າມັນກໍພໍໄດ້ຂາຍນະ ພໍໄດ້ຂາຍ ແຕ່ກໍຂາຍຍາກ ຂາຍຍາກເຕີບຢູ່ເບິ່ງ. ແຕ່ວ່າສ່ວນຫຼາຍຫັ້ນແມ່ເຈົ້າຫັ້ນ ມື້ແລກເລີຍທີ່ອອກໄປມື້ນັ້ນຫັ້ນນະ? ໂດຍ ແມ່ນ. ໂອ້ ແລ້ວອ້າຍເຫັນນຳຄລິບທ້າວນິວຫັ້ນ ເຫັນເຈົ້າອາຍນີ້ ເຮັດເປັນແນວໃດ ເປັນຄືບໍ່ອາຍຊັ້ນລະບັດນີ້? ມັນບໍ່ລຶ້ງເນາະ. ໂດຍ ມັນບໍ່ລຶ້ງ ບໍ່ເຄີຍເຂົ້າກ້ອງຈັກເທື່ອ. ເຄີຍຫຼິ້ນແຕ່ຕິກຕັອກອີ່ຫຍັງນີ້ແຫຼະ. ກໍຖ່າຍລົງເອງ ຖ່າຍລົງຢູ່ຕິກຕັອກກໍໄດ້. ແມ່ນ ຫຼິ້ນຕິກຕັອກ ຖ່າຍຜູ້ດຽວ ຖ່າຍຫຍັງກໍມານ້ອງມາແນ່ງໄປລົງ. ແມ່ນ ໂອເຄ ໂອເຄ ແລ້ວກະມາເຂົ້າ ແຕ່ວ່າກໍນ້ອງເພິ່ນກໍໄວເດ້ ບາງຄົນນີ້ ປາໂທ້ ເທົ່າໃດກໍບໍ່ລຶ້ງ. ຖ່າຍແລ້ວ ຖ່າຍຄລິບຈົນເທົ່າໃດມື້ເທົ່າໃດເວັນກໍຍັງບໍ່ອັນນັ້ນ ແຕ່ວ່າ ຫຼັງຈາກນ້ອງນິວເພິ່ນຖ່າຍປຶບ ແລ້ວກະບ່າວລີ ນ້ອງນິວເພິ່ນນະສົ່ງຫາບ່າວລີ ສົ່ງຫາອ້າຍ ເພິ່ນວ່າ ນ້ອງເພິ່ນນັ້ນ ເພິ່ນເວົ້າຈາດີເດ້ອ້າຍເອີຍ ວ່າຊັ້ນ ເປັນຕາໜ້າສົນໃຈ ເພິ່ນດຸໝັ່ນ ເພິ່ນມາຄ້າມາຂາຍ. ຕອນນັ້ນບ່າວລີຍັງຢູ່ເຊໂນບໍ່ ແລ້ວກໍເລີຍປະສານຫານ້ອງເພິ່ນວ່າໃຫ້ນ້ອງເພິ່ນນະໂທນັດນ້ອງເພິ່ນອອກມາແດ່. ໂດຍ ເຈົ້າກຳລັງຊິຍ່າງມາຖຽງ. ແມ່ນ. ແລ້ວນ້ອງເພິ່ນກໍເລີຍຫາບຂຽດກັບໄປອີກ. ບ່າວລີກໍເລີຍວ່າໃຫ້ນ້ອງເພິ່ນເອົາຂຽດມາຂາຍອີກ ຊິຊື້ຊ່ອຍຫັ້ນນະ. ແລ້ວນ້ອງເພິ່ນກໍເລີຍຫາບໄປ ກໍເລີຍໄດ້ຊື້ຊ່ອຍນ້ອງເພິ່ນ ແລະ ພີ່ນ້ອງກໍຖາມຢູ່ວ່າ ຕອນນັ້ນຄືເຫັນນ້ອງນິວຖ່າຍແລ້ວ ບັດຄືເຫັນນ້ອງກັບມາອີກ ເປັນແນວໃດຈັ່ງໃດ ວ່າຊັ້ນນະ. ແຕ່ມັນເລື່ອງລາວມັນເປັນແນວນັ້ນແຫຼະ ພີ່ນ້ອງ. ນ້ອງເພິ່ນມາເຄິ່ງທາງແລ້ວບໍ່? ແມ່ນ ມາຮອດໜ້າອັນນີ້ ກົກຜັກກະເດົາແລ້ວ ພໍດີອ້າຍໂທໄປ ແລ້ວກໍຫຼົບໄປອີກບັດ. ອ້າຍນະວ່າ ເອີ ດຽວອ້າຍນະຊິມາສົ່ງດອກວ່າ. ແລ້ວກໍມາກໍເຂົາເຈົ້າກໍຖາມ ເອົ້າ ແຕ່ເຂົາເຈົ້າວ່າຊິມາສົ່ງ ອໍ ເຂົາເຈົ້າບໍ່ມາສົ່ງ ເພາະວ່າມັນຄ່ຳແລ້ວເດ້ ມາຮອດ. ໂອ້ຍ ອ້າຍກໍຄິດນ້ອຍຄິດໃຫຍ່ຢູ່. ແມ່ນ ຕອນແລກຫັ້ນອ້າຍວ່າຊິຕາມມາຮອດຖຽງເຈົ້າພີ້ ແຕ່ບັດນີ້ເຈົ້າວ່າໄກເດ້ອ້າຍເອີຍ ວ່າຊັ້ນ. ໂດຍ ທາງກໍຈັກແນວໃດ ແລ້ວກໍມັນຈັກ ກໍເລີຍວ່າຈັກແນວໃດແນວໃດຢູ່ ບ່າວລີກໍໄດ້ ກໍວ່າຢາກມາຢ້ຽມນ້ອງເພິ່ນຫັ້ນແຫຼະ ແຕ່ກໍເລີຍວ່າ ເອົ້າ ເປັນມື້ໃໝ່ຊະ ໃຫ້ນ້ອງເພິ່ນຟ້າວຍ່າງເມືອ ຢ້ານວ່າລົດມັນມາຍາກມາຫຍັງແດ່ ກໍເລີຍວ່າມາ ນ້ອງເພິ່ນມາຮອດກໍຈົນມືດມື້ນະ ກໍຄິດນຳຫຼັງຢູ່ ບ່າວລີກໍໄດ້ ເອົາແລ້ວ ຕາຍຄັກວ່າ ນ້ອງເພິ່ນວ່າໄກ ເພິ່ນຜູ້ຍິງຜູ້ດຽວບາດນີ້. ແຕ່ກໍໂອເຄແລ້ວພີ່ນ້ອງເອີຍ. ມີແຕ່ກໍຄືອ້າຍເວົ້າຫັ້ນແຫຼະ ແຕ່ກໍໃຫ້ ຄັນວ່າເຈົ້າດຸໝັ່ນແນວໃດ ກໍໃຫ້ເຈົ້າດຸໝັ່ນແນວນັ້ນແຫຼະ ຄືເກົ່າຫັ້ນແຫຼະເດີ ຫຼ້າເດີ. ໂດຍ ເຮັດຢູ່ເຮັດກິນຕາມເຈົ້າເຄີຍເຮັດຫັ້ນແຫຼະ. ຊຸມອ້າຍກໍຊ່ອຍໄດ້ ກໍເບິ່ງໄປ. ນີ້ກໍຖືວ່າໄວເດ້ນີ້ ຜູ້ໃຫຍ່ເພິ່ນໃຈດີ ເພິ່ນມອງເຫັນແລ້ວ ຊິເຈາະນ້ຳໃຫ້. ໂດຍ ຊິເຈາະໝ່ອງໃດ ຮູ້ແລ້ວບໍ່? ໄດ້ແລ້ວບໍ່? ຍັງບໍ່ຮູ້. ຕ້ອງຖາມພໍ່ແມ່ເຈົ້າພຸ້ນ ແລະ ປະເດັນມັນຊິເຈາະໄດ້ບໍ່ນີ້ກະຈັ່ງວ່າກັນ. ເລິກເດ້ນີ້ພີ່ນ້ອງເອີຍ ພູໄດ໋ເຮົາຢູ່ນີ້. ແມ່ນ ຕີນພູ ນາຢູ່ລຸ່ມພຸ້ນ ຫຼຸບລົງ ຫຼຸບລົງ. ເຈາະຢູ່ລຸ່ມພຸ້ນຄືຊິໄດ້ຢູ່ແຫຼະ. ໄດ້ ມັນສູງໂພດ. ໄດ້ ບໍ່ແມ່ນນາເຈົ້າບາດນີ້. ຊິເຮັດຈັງ ລອງເບິ່ງ ເຈາະເລິກໆເອົາ ເຈາະເລິກໆເອົາ ໄດ້ຢູ່ດອກ. ພີ່ນ້ອງ ຈື່ອ້າຍລະຕິ? ບ່າວລີ. ແລ້ວຈື່ໃຜອີກ? ບ່າວຍາວ ບ່າວຕູນ ແລ້ວບ່າວໄລ. ຖືກ. ບ່າວແກ້ວ. ໂອເຄ. ແລ້ວກໍຈື່. ເທົ່ານີ້ບໍ່ຈື່. ຄືເປັນຫຍັງຄືບໍ່ຈື່? ນິວເວົ້າຍາກບໍ່? ຈຳຍາກ ຊື່ຈຳຍາກບໍ່? ພີ່ນ້ອງເອີຍ ເຈົ້າຄືພໍ່ຫຼືຄືແມ່? ບໍ່. ຄົນທ້ວງ ແຕ່ເຫັນແຕ່ແມ່ລາວ. ແມ່. ຄືແມ່. ໂດຍ. ນ້ຳໜັກເທົ່າໃດ? 45 ດຽວນີ້ ແຕ່ຂາອ້າຍມານີ້ກວ່າແລ້ວ. ເອົ້າ ກະມາມື້ສອງມື້ໜຶ່ງ. ໂອ້ຍ ກິນຂະໜົມຈົນ ໄອ້ຢາ ອ້າຍນະ ເອົານົມມາເຊົ້ານີ້ກໍກິນໝົດຫົກອັນ. ປາດໂທ້ ຮັບຮອງມາປະມານເດືອນໜຶ່ງນີ້ຮູ້ເລື່ອງນ້ອງເພິ່ນນີ້ ເພາະວ່າມັກກິນຂອງຫວານ ບ່າວລີເບິ່ງນີ້ ມັກກິນຂະໜົມໄດ໋ ແມ່ນບໍ່? ມັກກິນຂອງຫວານບໍ່? ແມ່ນ. ໂທ້ ຈັກໜ່ອຍຊິໄດ້ນຳອ້າຍໄປຫຼາຍໂລຢູ່ດອກເບິ່ງ. ໂອເຄຊະພີ່ນ້ອງເອີຍ ເອົາອີກບໍ່ຊະຂະໜົມ ຢູ່ລົດພຸ້ນ. ໄປຊະ ໄປເອົານຳກັນໄປ ດຽວອ້າຍເພິ່ນຊິມາຫາ ອ້າຍກໍຢ້ານມັນ ກໍຊິຄຸຍນຳຫຼາຍຢູ່ ແຕ່ວ່າຢ້ານມັນເສຍເວລາໂພດ. ໄປ ຍ່າງເມືອຖຽງພຸ້ນລະໄປ ຍ່າງປົດເກີບໄປເລີຍບໍ່? ປົດເກີບໄປເລີຍ ໄປເລີຍ. ມັນຊິຄ່ຳແລ້ວ ເພາະວ່າຫຼາຍຄົນມາຫາ ພີ່ນ້ອງເອີຍ. ຕິດລົມ ຢ່າລືມເອົາໄວ້ໃຫ້ກິນເດີ ຈັກໝາກເດີ. ໂດຍ. ໝາກໂມກໍໄດ້ ໝາກຖົ່ວ ໝາກຖົ່ວກໍໄດ້ ໝາກໜຶ່ງກໍໄດ້. ໂດຍ ໄປກິນ ແຕ່ວ່າບໍ່ກິນກ່ອນ. ວ້າ ມັນຊິກິນເບິດປານນັ້ນບໍ່? ເຫັນວ່າກໍໄດ້. ຄ່ຳໄວພີ່ນ້ອງ ໂອ້ ອຸກໃຈຕົວນີ້ແຫຼະ ແປັບດຽວ ວອຍໆແລ້ວ ຄັນໄດ້ລົງແຫຼະ. ພໍ່ເຈົ້າກໍບໍ່ຢູ່ບໍ່? ໄປກ່ຽວຫຍ້າແຕ່ 10 ໂມງ. ເອົາເລີຍ. ບໍ່ມີໂອກາດໄດ້ເຫັນລາວຈັກເທື່ອ. ລາວເຂົ້າກ້ອງໄດ້ບໍ່ ສົມມຸດວ່າ? ບໍ່ໄດ້ດອກ. ອາຍ. ລາວອາຍ ລາວບໍ່ເປັນເວົ້າ. ເອົ້າ ຕາຍຄັກບາດນີ້. ເອີ ສະບາຍດີລຸງເພິ່ນດູ. ສະບາຍດີ. ໂດຍ ສະບາຍດີ. ບໍ່ຄ່ອຍສະບາຍປານໃດນະ. ຮະ? ໃຫ້ກໍມາບໍ່? ໂດຍ. ມາແຕ່ເຊໂປນດຽວນີ້ເລີຍ. ໂດຍ. ມາແລ້ວກໍແວະນີ້ກ່ອນ. ໂດຍ ໂດຍ. ໂອ້ ກະເປົາຂາດໄດ້ນີ້ນະ. ຍັງລາຍອ້ອຍຢູ່. ບໍ່ຂາດ ກະເປົາກໍໄດ້. ໂອເຄ ໂອເຄ ດຽວເອົາຂະໜົມໃຫ້ນ້ອງເພິ່ນກ່ອນ. ໂດຍ ໂດຍ ດຽວມັນຊິຄ່ຳ. ມີກົກດຽວນີ້ບໍ່ລະ ໝາກກະທັນເຈົ້າ? ໂດຍ. ຕາຍຄັກ. ດຽວນີ້ກໍຂຸດກົກນ້ອຍໆກັນນະ ເທິງຫົວ. ເປັນຢູ່ບໍ່? ໂອເຄ ດຽວອ້າຍຊິກິນຫຼາຍໝາກແລ້ວ ບໍ່ລີເບິດຫຼາຍໝາກ ຄົນມາກິນສົມ. ບໍ່ເວົ້າແລ້ວໜາວ ບໍ່ເວົ້າແລ້ວມື້ຄືນນີ້ເນາະ ອ້າຍວ່າ. ບໍ່ ຄືນນີ້ບໍ່ໜາວປານໃດ ຄືນວານນີ້ໜາວແຮງ. ເບີຍ ອ້າຍເບິ່ງ 13 ອົງສາ ຢ້ານເຈົ້ານອນແລ້ວສາເບິ່ງນີ້ ຕອນບ່າຍ 3 2 ໂມງກາງຄືນບໍ່? ເອົາລະ ພາໄປໃສ່ເດ້ບາດນີ້. ມັກກິນຂະໜົມຕິເຮີ້ຍ. ໂອ້ ຊ່າງເປັນ. ອ້າຍໃຫ້ວານນີ້ເບິດລະໄປ? ເບິດລະ. ໂອ້ ຮະ ຫິວຂຶ້ນນອນ ນອນກິນເລີຍ. ໂດຍ. ເບົາຫວານຂຶ້ນແທ້ໆເລີຍບາດນີ້. ເອົ້າ ອັນແລ້ວກໍອາດຊິເອົານີ້ໃຫ້ນຳ. ໂອເຄ ໄປ ມີແຕ່ໄປເວົ້ານຳອ້າຍເພິ່ນເດີ ບາດນີ້ເດີ. ໂດຍ. ເອົາໄມມາໃຫ້ກ່ອນ. ໂອເຄ ດຽວຊິມາຫາໃໝ່ບາດນີ້ເດີ. ເຈົ້າ ເຈົ້າ. ໄປ ພີ່ນ້ອງເອີຍ ບ່າວລີກະຂໍໂຕເດີນທາງກ່ອນ. ບາດນີ້ມີແຕ່ມາຢ້ຽມຢາມທາງນ້ອງຊີອິ້ວ ຫຼືວ່ານາງນ້ອຍເພິ່ນ. ເພິ່ນກະເປັນນ້ອງຄົນໜຶ່ງທີ່ກະພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈຫຼາຍເນາະ. ອັນນັ້ນແຫຼະກໍຈັ່ງວ່າກັນ ຢູ່ດີມີແຮງ ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປ. ຕອນນີ້ກຳລັງຊິໄດ້ນ້ຳ ບ່າວລີແນະນຳນ້ອງເພິ່ນແຫຼະ ເລື່ອງລາວຕ່າງໆ ວ່າເພິ່ນຊິເປັນແນວໃດຈັ່ງໃດຕໍ່ໄປ ເພິ່ນຮັບໄດ້ບໍ່ ການມີທີມງານມາຫາຫຼາຍໆຄົນນີ້ຮັບໄດ້ບໍ່ຫັ້ນນະ. ເພິ່ນກໍວ່າໂອເຄ ເພິ່ນຕົກໃຈເດ້ ບໍ່ເຄີຍເຫັນ. ອັນນັ້ນແຫຼະກໍຈັ່ງວ່າກັນ ຢູ່ດີມີແຮງ ລ່ຳລວຍ ບາຍບາຍ ເຈີກັນໃໝ່ພີ່ນ້ອງ ໂດຍ.